ອັນນີ້ທາງໄປ ຊິໄປຍ່າງປ່າຕາດຂະມຶກເດີ. ອັນນີ້ຮອດບ້ານໜອງຫຼວງແລ້ວ ຈັກໜ້ອຍໄປຈອດລົດແລ້ວ ເຮົາກໍຊິຍ່າງໄປປ່າ. ຄົນຫຼາຍແຮງເນາະ. ອັນເຂົາເຈົ້າຈອດລົດຢູ່ຫັ້ນຕິຫັ້ນ. ຈະໄດ້ຈາກຄົນໄທ ຄົນໄທທົ່ວໄທນະ. ເດ້ ທົ່ວຫັ້ນເຕັມເລີຍ. ນີ້ລົດມາກຽມຍ່າງປ່າຫຼາຍຄົນແທ້ວ່ານະ. ໃຊ່ແລ້ວ ບັດນີ້ຈອດໃສ່ທີ່ເຮົາ. ດຽວຫາເຫຼົ້າຊິເນາະ ຂີ່ໄປກ່ອນ ຫາເຫຼົ້າແຖວໆ. ດີແລ້ວເນາະ ທາງແບບວ່າໃກ້ກໍມີວຽກເຮັດຫັ້ນນະເນາະ. ຄົນຢູ່ແຖວນີ້ກໍມີໂອກາດເຮັດວຽກເຮັດງານ. ແຕ່ກີ້ຫັ້ນເຂົາວ່າ ແຕ່ກີ້ເຂົາສາມາດສຳປະທານ ເຂົາບໍ່ໃຫ້ບ້ານ ຢູ່ໃສລະ ຊື້ໄປ ເພາະວ່າມັນຊິ. ໂອ້ ຫຼາຍຂະໜາດລົດ. ແມ່ນ ສຳປະທານແລ້ວໝົດແຫຼະ. ເຂົາບໍ່ໃຫ້ເຮັດ. ແລ້ວຄົນບ້ານເຮົາກໍຊິບໍ່ມີ. ແມ່ນ ໃຫ້ຮັກສາໄວ້ຫັ້ນນະເນາະ. ດຽວຫາແມ່ກູເດີ. ໃຊ່ ນີ້ຫາເຫຼົ້ານີ້ ດີບໍ່? ເອີ ແມ່ນ. ແລ້ວເຮົາຊິຈອດໃສ? ທຸກຄົນເອີຍ ເບິ່ງໝອກເດີ ນີ້ເດີ ທາງໄປຕາດ ຕອນນີ້ຂີ່ລົດຢູ່ ຍັງບໍ່ທັນໄດ້ຍ່າງປ່າເທື່ອ ແຕ່ກໍທຳມະຊາດແຄມທາງກໍງາມຫຼາຍ. ໂອ້ຍ ຄົນໄທບອກ. ໂອ້ຍ ສຸດຍອດ. ໝອກ ໝອກ. ສວຍງາມມາກ. ຊີວິດມາຄັ້ງສອງພຸ້ນນີ້ເນາະ. ຕອນນີ້ຕື່ນເຕັ້ນ ຍ່າງຄັ້ງແລກ ຄັ້ງແລກ. ຕາດບ້ານເຮົາໄດ໋ນີ້ ສວຍ. ແລ້ວເຂົາກໍຖ່າຍຄືເຮົາຫັ້ນ ຄົນທີ່ຫັ້ນ. ເຂົາກໍຢາກເຫັນ ເຂົາກໍນັ້ນຄືກັນ. ຄັກເວີຍ ແບບວ່າຄືໝອກພິດສະບົງນີ້ ແບບວ່າຢູ່ໆມັນກໍມີລົດອອກມາ. ເອົາ ເບິ່ງເດີ ບໍ່ໄດ້ເຫັນເດ້. ອຸ້ຍ ນັກທ່ອງທ່ຽວບໍ່ໄດ້ນີ້. ຈັກກໍວ່າ ฉันไม่รู้กับเธอ ฉันไม่รู้จักกันเด้ ຢູ່ໆມັນກໍມີລົດອອກມາ. ນີ້ເດີ ບ່ອນເຮົາຈອດລົດ. ແລ້ວຊິຈອດຢູ່ໃສ ມັນບໍ່ໄດ້ຕັດ. ຈອດຢູ່ໃສນະ? ມັນບໍ່ຕັດ. ສູ່ຕາດຂະມຶກ ເດ້ ຈອດຢູ່ນີ້ເດ້ກໍໄດ້ເດ້. ນີ້ຈອດກ້ອງຕົ້ນໄມ້ນີ້ເດ້ນ້ອງ. ຄັນວ່າອອກມາເນາະ ລົມ. ຖາມລະເບິ່ງ ລາວຄືວ່າບໍ່ໄດ້ບອກໃຫ້ຢຸດ. ບໍ່ ຈອດນີ້ໂລດ ຢູ່ນີ້ໄດ້ຢູ່ ຈອດຢູ່ວັດ. ເນາະ ນີ້ວັດບໍ່ນີ້? ແມ່ນ ນີ້ວັດຢູ່ນີ້ ວັດ. ບໍ່ລົມບໍ່ລະ? ຢຸດ ຢຸດ ຢຸດ. ໂອ້ຍ ເສຍ ໂອ້ຍ ເສຍ. ມັນຍັງບໍ່ລະ? ຈະມີສາ. ບໍ່ ບໍ່ເປັນຫຍັງ. ມັນບໍ່ຄ່ອຍເສຍ.